ສະບາຍດີທຸກຄົນ ມື້ນີ້ມາຕັດຢານາງອອກກ່ອນເນາະ ຈະໄດ້ສວຍໆມາຊິຕັດຫຍ້າເນາະທຸກຄົນ ບຶດຢານາງເນາະ ຢານາງຕາມສວນນີ້ແຫຼະທຸກຄົນ ເຫັນບໍ່ ເປັດໄກ່ ໄກ່ກະເຕັມນຳສວນ ມາຫາເລາະກິນແມງໝອກແມງໄມ້ ໄກ່ງວງກະມີ. ພໍໄດ້ແຍງທຸກຄົນ ເຫັນບໍ່ ຢານາງ ບຶດ ຕັດໄປໄວ້ໃສ່ແກງໜໍ່ໄມ້ຢູ່ແຄມ ມື້ອື່ນ ອື່ນກັບແຄມແລ້ວຕັດເອົາຢານາງໄປໄວ້ເນາະ ພໍໄດ້ກິນໄດ້ຢູ່ ຄັນເຮົາມີຮົ້ວມີສວນ ຢູ່ແຖວນີ້ມັນອຸດົມສົມບູນ ມີຢານາງທຳມະຊາດເກີດຂຶ້ນເອງທຸກຄົນ ຫຼາຍພິລຶກ ເໝາະສົມເລີຍ ເຫັນວ່າປູກໄຜ່ນຳ ໄຜ່ກະໄຜ່ກິມຊຸງ ຮົກພິລຶກ ອະນາໄມຕະຫຼອດ ຊຸດໜ້າມາຊິຕັດ ຕັດລົງຈຳໆ ມາຊຸດນີ້ບໍ່ມີເວລາ ໄດ້ຕັດອອກສ່ຳນີ້ກ່ອນ ມາຊຸດໜ້າຈັ່ງຊິອະນາໄມເພິ່ນເນາະ ມັນຮົກກັບສວນໝາກເງາະ. ໂອເຄ ເຈີກັນຄລິບໜ້າທຸກຄົນ.